ບາຍດີອີກຄັ້ງເນາະ. ຂ້າພະເຈົ້າຈະມາສອນໂຕບົດຮຽນທີ 3 ຂໍ້ທີ 8 ເນາະ ກ່ຽວກັບເລື່ອງການສ້າງອັນເສັ້ນສະແດງ ຫຼືວ່າກຣາຟ ທີ່ວ່າເປັນອັນຮູບມົນໆເນາະ ມົນກົມເນາະ. ເຊິ່ງອັນເຮັດຈັ່ງໃດຫັ້ນ ເຮົາໄປເຮັດຈັ່ງຊີ້ເນາະ. ສ່ວນຫຼາຍຈະເຮັດກ່ຽວກັບເລື່ອງອັນເປີເຊັນເນາະ. ເຮົາກໍເລືອກໂຕເປີເຊັນເຂົ້າໄປ ແລ້ວກໍ insert ເນາະ ໄປ insert ແລ້ວກໍເລືອກກຣາຟວົງກົມຕົວນີ້. ນີ້ເຮົາຈະເຫັນວ່າມັນຈະອອກມາເປັນວົງກົມຈັ່ງຊີ້ ແລ້ວກໍເຮົາ add data ເຂົ້າໄປ ກໍຄືແຕ່ລະອັນນັ້ນນະມີຈັກເປີເຊັນເນາະ. ສົມມຸດວ່າຂ້າພະເຈົ້າ ມັນມີຢູ່ຫົກຄົນເນາະ ຫົກສີ ເຊິ່ງອັນນີ້ບໍ່ໄດ້ໂຊຄົນເນາະ ເຮົາຈະ add ຊື່ເຂົ້າໄປ select data ກໍມີແຕ່ເລືອກຢູ່ edit ຕົວນີ້ ເລືອກເປັນອັນນີ້ ແລ້ວຈະອອກເປັນຊື່ຄົນເນາະ. ອັນນີ້ວິທີສ້າງອັນກຣາຟທີ່ວ່າເປັນເປີເຊັນ ສ່ວນຫຼາຍກໍຈະສ້າງອັນກ່ຽວກັບເລື່ອງຂໍ້ມູນກ່ຽວກັບປະຊາກອນບໍ່ ຫຼືວ່າກ່ຽວກັບຂໍ້ມູນວິເຄາະທີ່ມີເປັນເປີເຊັນຫັ້ນນະ. ຕົວອື່ນກໍຈະສາມາດປັບແຕ່ງຮູບຮ່າງໜ້າຕາໄດ້ຕາມຄວາມຕ້ອງການເນາະ. ມັກແບບໃດມັນກໍເລືອກໄດ້ເນາະ ຫຼືເຮົາຈະມັກແບບ ໄປຕົວ chart type ໄປເລືອກຕົວປະເພດ 3D ເນາະ ກໍງາມຄືກັນເນຍ ຕົວນີ້ນະ. ອັນນີ້ວິທີເຮັດກຣາຟທີ່ວ່າເປັນຮູບວົງມົນ ແລ້ວກໍມີເປີເຊັນເນາະ. ເຮົາຈະສາມາດປ່ຽນສີສັນ ຫຼືວ່າລຶບຕົວເລກອອກໄດ້ເນາະ ຖ້າເຮົາບໍ່ມັກຕົວເລກນະ. ແລ້ວສົມມຸດວ່າຂອງ ມັນຈະໂຊຈັ່ງຊີ້ແຫຼະ ແຕ່ລະສີຂອງຄົນ ວ່າເປີເຊັນຂອງແຕ່ລະຢ່າງມັນມີໃຜແດ່ຊີ້ເນາະ. ອັນນີ້ເປັນການເຮັດກຣາຟງ່າຍໆເນາະ ກ່ຽວກັບເລື່ອງເຮັດວົງກົມ ແລະ ສ່ວນກຣາຟຕົວອື່ນກໍມີຄືກັນ ແຕ່ຂ້າພະເຈົ້າຈະບໍ່ສອນເນາະ ເພາະວ່າບໍ່ຄ່ອຍໃຊ້ ແລ້ວກະຄັນຊິໃຊ້ກໍຕ້ອງເປັນພວກທີ່ວ່າເຮັດເລື່ອງອັນ ເຂົາເອີ້ນວ່າວິເຄາະທາງເຄມີ ວິເຄາະທາງປະຊາກອນຕ່າງໆ ທີ່ວ່າລົງເລິກໄປອີກຫັ້ນນະ. ຫຼືວ່າຖ້າສົນໃຈຕົວໃດຫັ້ນນະ ກໍສົ່ງຂໍ້ຄວາມມາເນາະ ແລ້ວກໍຈະສອນໃຫ້ ຖ້າວ່າມີຫຼາຍຄົນຢາກຮຽນຮູ້ກ່ຽວກັບຕົວໃດຕົວໜຶ່ງເນາະ. ໂອເຄ ກໍໝົດເທົ່ານີ້ແຫຼະ ອັນການສ້າງຊາດຕົວນີ້.